ແຕ່ປູກເອົາແລ້ວ ແນວນັ້ນ ແລ້ວຕາມສ່ຽວຕາມປ່ຽວໄດ້ປູກເບິດແລ້ວ ບໍ່ປູກບໍ່ໄດ້ກິນ. ຂ້ອຍລະມາທາງນີ້ຂ້ອຍ. ໂອ້ ເຈົ້າມາທາງນີ້. ເອີ ຂ້ອຍມາເອົາ ສະບາຍດີຕອນສວຍ ດຽວນີ້ກະ 4 ໂມງຕອນແລງ. ດຽວນີ້ພວກເຮົາກຳລັງຊິພາກັນໄປຫຼິ້ນບ້ານເກີນ ຂ້າມມາທາງຕານປ່ຽວ. ໂອ້ ຊິໄປທາງຕານປ່ຽວນີ້ນະ. ເອົາຂອງໃໝ່ໄປເລື້ອຍໆ. ມື້ນີ້ການເດີນທາງກໍເປັນບ່າວຕຸ້ຍ Travel. ສະບາຍດີເດີ. ເປັນຜູ້ຂັບລົດ ແລ້ວກະໃຫ້ລັດໃຈດີ. ສະບາຍດີໝົດສູ່ຜູ້ສູ່ຄົນ. ອ້າວ ໄອ້ຕຸ້ຍ ຫຍັງນີ້ນະ? ເອົາ ຄ່າບັດ. ໂອ້ ຄ່າບັດ. ຄ່າບັດເທົ່າໃດນີ້? ຄ່າຂ້າມນີ້ 30. 30. ຄິດວ່າ 30 ພັນກີບ ຊິໄດ້ຂີ່ເຮືອຂ້າມ. ມານີ້ຂຶ້ນໄປມັນຢາກແມ່ນໂລດ. ແຕ່ແມ່ນຄວາມເຈົ້າຢູ່ ແຕ່ມັນທາງຍາກ. ດຽວເພິ່ນປູແລ້ວນີ້ ຄັນທາງແລ່ນນີ້ ທາງແລ້ວ ແລ້ວກໍມາທາງນີ້ ກໍແມ່ນຄວາມເຈົ້າ. ມາຢ້ານແທ້ໝໍນີ້ ຮຽງກັນ ຮຽງກັນ ສອງຄັນ ໄດ້ສີ່. ເຫັນບໍ່? ເຈົ້າຊິໄປ ໄປຊື້ບໍ່ໄດ້ ຕ້ອງໄປໃສ່. ເບິ່ງ ບໍ່ ເບິ່ງເຂົາຊິກວກເຮົາ ເຂົາໄປທາງໃດ? ທາງນີ້ບໍ່? ໄດ້ສີ່ຄັນ. ເບິ່ງວິທີເພິ່ນເອົາລົດຂ້າມຝັ່ງ ຂ້າມນ້ຳ. ໂອ້ ລຳນີ້ ໄດ້ຮອດສີ່ ໄດ້ຮອດສີ່ຄັນ. ທີ່ຜ່ານມາເຮົາໄດ້ແຕ່ສາມເດ້. ເອີ. 10. ໂອ້ ມີສອງຄັນ. ໂອ້ ເພິ່ນມາຮອດຝັ່ງນີ້ ເພິ່ນກໍມີ ຜູ້ເຫັນໄກດູກຳ ມີຄົນນັ້ນນະ ມີຄົນນັ້ນນະ ມີຄົນນະໃຫ້ສາຍານະ ເອີ້ນເທີໄກ່ດູກຳ ຂັບເຮືອ ໂອ້ ໄກ່ດູກຳ ໄກ່ດູກຳ ລົດຕົວສູງມັນສະບາຍ. ໂອ້ ຄັກຫຼາຍ. ໂອ້ຍ ຊອກກິນຕຳບັກຫຸ່ງນຳຜູ້ສາວແທ້ເລີຍ. ມີຊາວບ້ານຢູ່ຝັ່ງພີ້. ອັນນີ້ຊິເປັນບ້ານອັນນ່າ ຕານປ່ຽວ ບ້ານຕານປ່ຽວ ຕານປ່ຽວໂລດນີ້ນະ ສະບາຍດີໂລດນີ້ນະ. ໄປເຫັນສີ່ແຍກ ມີຕົ້ນຕານຢູ່ຫັ້ນໂລດ. ນີ້ໆ ເອົາ ເຮົາຟ້າວໄປໃສ? ບໍ່ໄດ້ຟ້າວເດ້ນີ້ເຮົາ. ຮະ? ບໍ່ໄດ້ຟ້າວຄືກັນໄດ້ຂ້ອຍ. ເອີຍ ເຫັນຮ້ານອາຫານ. ເອີ ຮ້ານ ໂອ້ຍ ຄືມີຊຸມມີແຊວ. ບ້ານຕານປ່ຽວເປັນແບບນີ້ເນາະ. ບ້ານຕານປ່ຽວ ໄກ່ດຸກດັກ ບ່ອນຈອດ ບ່ອນ ເອີ ແວະກິນຢູ່ນີ້ເດ້. ນີ້ເດ້ ຄືຮ້ານອາຫານ ກິນຕຳບັກຫຸ່ງ ກິນໄປໄດ້. ເອົາ ມີງານວະ ເອີ ມີຢູ່ມີກິນໝົດ. ບຸນບ້ານ ບຸນບ້ານເດ້ນີ້ ບຸນບ້ານ. ເອີ ບໍ່ແມ່ນເຮົາຊິໄດ້ແວ່ນອນຕານປ່ຽວອີກຄືນໜຶ່ງວະ. ແມ່ນເລີຍ ຕ້ອງເປັນບຸນ ບຸນບ້ານຕານປ່ຽວ. ນີ້ ມີທຸກເຮືອນ. ແລ້ວນີ້ຂ້ອຍກໍມາ ອາດຈະບໍ່ເຫັນວິດີໂອ ມັນບ້ານ ມີທຸກເຮືອນ ບ້ານໃກ້ນີ້. ແມ່ນອີ່ຫຼີ ບຸນອີ່ຫຼີ. ມີທຸກເຮືອນ ມີທຸກເຮືອນ ບຸນບ້ານ ບຸນບ້ານ. ເອົາຫຼອກພາເວດໄປຊະ. ນລະ ມຸດມາ ວ່າມັນຖືກຈັງຫວະໃດເຮົານີ້ ຊອກຫາພີ່ນ້ອງດູ ພີ່ນ້ອງເຮົາຢູ່ສີເດີ ເນາະ ເຮົາກໍ ຊອກກ່ອນຊັ້ນນະ. ໂອ້ ທຸກບ້ານເນາະ ເຂົາເຈົ້າຊຸມກັນພຸ້ນນະ. ອັນນີ້ກໍແມ່ນ ນີ້ໆໆ ໂຕນີ້ໂຕ ໂອ້ ອຸ່ນນະ ກັດກັນບໍ່ເຮົາ ຕາເລີຍ ໄຮ້ຊີວິດ. ມື້ນີ້ບຸນບ້ານຕານປ່ຽວເດີ. ຄັ້ງທຳອິດໄດ້ມາເຫັນບຸນບ້ານຕານປ່ຽວ. ພວກເຮົາກຳລັງຊິໄປບ້ານເກີນ. ປຕທ ມີບໍ່ນໍ ຢາກເຂົ້າຫ້ອງນ້ຳ. ດຽວນີ້ພວກເຮົາຫາກໍມາຮອດ ມີສອງງານ. ອັນນີ້ກໍຊິເປັນບ້ານ ຢູ່ບ້ານເກີນນັ້ນແຫຼະ ຢູ່ໃກ້ບ້ານເກີນນັ້ນແຫຼະ ໃກ້ບ້ານເກີນ. ເດ້ ເຈົ້າຂອງບ້ານເດ້. ພຸ້ນນະ ພຸ້ນນະ ພຸ້ນນະ. ແອດ ຂີ່ງົວ. ນີ້ກໍຊິເປັນບໍລິເວນບ້ານ. ນ້ອງຈື່ອ້າຍໄດ້ຢູ່ຫວາ? ອ້າຍຈື່ ນ້ອງຈື່ອ້າຍໄດ້. ເຈົ້າ ສະບາຍດີ. ສະບາຍດີ. ອ້າຍຊື່ຄຳພະຍານະ ຄຳພະຍານ. ນີ້ປິດບໍ່ເຫັນນີ້ນະ. ບໍ່ ຈື່ໄດ້ແຕ່ວ່າອ້າຍເສື້ອແດງ ໄປບຸນວັນທີ່ໜຶ່ງ ມື້ນີ້ໃສ່ເສື້ອຂາວ ມື້ນັ້ນໃສ່ເສື້ອແດງ ໂອ້ ສີດຳ. ເຈົ້າ ມີຍາດເດີ. ສະບາຍດີ. ມີຍາດເດີ ໄປກິນເບຍນຳກັນ. ໄປ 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 ອີ່ພໍ່ລາວຟ້ອນລຳວົງຢູ່ໃດ? ໂອ້ ໄປ ເຮົາເປັນລູກໃພ້ເພິ່ນ ເຮົາຢູ່ນີ້ ຢູ່ເຮືອນນີ້. ເອີ ເຮົາເປັນໃພ້. ໂດຍ ເຈົ້າຫັ້ນບໍ່ຈື່ເຮົາ. ເຈົ້າຫັ້ນບໍ່ຈື່ເຮົາ ເຮົາໄປນຳກັນ. ບໍ່ຈື່ຈັ່ງໃດ? ເອີ ເຈົ້າຫັ້ນມັກແຕ່ຜູ້ສາວນ້ອຍໆ. ໄປ ໄປ ເດີ ມີຍາດເດີ ອ້າຍເດີ. ໂອເຄ. ຮັກແພງເພິ່ນ. ອັນນີ້ເປັນບ້ານເຈົ້າບໍ່? ອັນນີ້ແມ່ນເຮືອນ ເຮົາມາຢູ່ນຳຜົວ. ໂອ້ ຜົວເຮົາຫັ້ນແມ່ນລູກອັນພໍ່ໃຫຍ່ ລູກພໍ່ໃຫຍ່ກັບແມ່ນາງ ເຮົາມາເປັນລູກໃພ້ເພິ່ນ. ເອີ ແລ້ວບັດນີ້ເຮົາກໍຢູ່ນີ້ ບໍ່ຊັ້ນເຮົາໄປ ບ້ານເຮົາຫັ້ນຢູ່ເມືອງມີ. ໂອ້ ໂອເຄ. ເພິ່ນໂທຫາແມ່ ໂທຫາ ລາວຊື່ຫຍັງ ອ້າຍໂຈ້ຫວາ? ອ້າຍລັດ. ອ້າຍ ລາວໄປບອກຢູ່ບ້ານທີ່ໃດ ສາວພະຍາ. ອັນນີ້ກໍຊິເປັນງານຂຶ້ນເຮືອນໃໝ່ຂອງອ້າຍໃຫຍ່ ເພິ່ນມາຈາກເມືອງເຟຣສໂນ ຄາລິຟໍເນຍ. ເຊີນເຈົ້າພາບເມືອລະເອົາແຂກຢູ່ສຳລັບ ອັນນີ້ໄດ້. ຜູ້ໃດກໍມ່ວນຊື່ນເນາະ ຊິເປັນແຟມລີ ແລ້ວກະໝູ່ຄູ່ຂອງອ້າຍໃຫຍ່. ກະພວກເຮົາໄດ້ອອກມາບຸນຂຶ້ນ ຢຽດບໍ່ມື້ນີ້? ຮະ? ມື້ນີ້ເຕັມຢຽດເລີຍບໍ່? ສອງສາມງານ ສອງງານ ມານີ້ກໍຢາກເລດໜ້ອຍໜຶ່ງເນາະ. ບຸນຂຶ້ນບ້ານເນາະ. ສ່ວນຫຼາຍມີແຕ່ຄົນມາແຕ່ເຟຣສໂນເນາະ. ເອີ ດັງຫຼາຍ ດັງຫຼາຍ ປຸກເຮືອນປຸກຊານ ບາງງານ ແຕ່ຕຸ້ຍແຫຼະເປັນຕົ້ນແບບໃຫ້ເຂົາເຈົ້າ. ມີແຕ່ເຮົານີ້ມາແຕ່ຮາວາຍ ບໍ່ໄດ້ມາແຕ່ເມກາ. ບໍ່ແມ່ນອ້າຍຕຸ້ຍນີ້ຫວາເລີ່ມກ່ອນໝູ່. ໂອ້ຍ ມາກ່ອນໝູ່ເດ້ຕຸ້ຍ. ເອີ ສາທຸ ສາທຸ. ເອີ ເລີ່ມມາຢູ່ລາວແລ້ວ ບັດນີ້ຫຼາຍຄົນເຫັນກໍຢາກມາບັດນີ້ນະ. ຢາກມາຄືກັນນັ້ນແຫຼະເນາະ. ໃຊ້ຊີວິດບັ້ນປາຍວ່າຊັ້ນຊະ ໃຊ້ຊີວິດບັ້ນປາຍຢູ່ເມືອງລາວນີ້ ຄືວ່າ ໂອ້ຍ ແສນສະໜຸກສຸກສຳບາຍເດີ. ຄັນບໍ່ເຊື່ອກໍມາລອງເບິ່ງຈັກເດືອນສອງເດືອນ ລອງເບິ່ງວ່າເຮົາຢູ່ເມືອງລາວນີ້ມັນເປັນຈັ່ງໃດແດ່. ໂອ້ ມ່ວນຊື່ນບໍ່? ເພິ່ນໃຫ້ຄວາມສະດວກຈັ່ງໃດແດ່? ສຸດຍອດເລີຍ. ໂອ້ ເມືອງລາວນີ້ເມືອງສະຫວັນເນາະ. ໂອ້ ເມືອງສະຫວັນຫວາ? ເມືອງສະຫວັນ ບົນດິນຊະບໍ? ເນາະ ເມືອງສະຫວັນ ສະຫວັນບົນດິນ. ໂອ້ ຈັ່ງໃດກໍໄດ້ເບິດ. ມື້ນີ້ເຮົາພາກັນນອນບ້ານຂຶ້ນເນາະ. ໄດ້ກໍໄດ້ ຂ້ອຍນະ ເມືອນອນກໍໄດ້ ເມືອ ອີກສອງສາມມື້ເຮົາກໍໄປຫາ ເອົາ ມີຫຼາຍບ່ອນຊິໄປຫຼິ້ນໄປທ່ຽວຢູ່ເນາະ. ມາມື້ນີ້ເຮົາກໍເຫັນອັນນະ ຫຼາຍຄົນເນາະ ມາຈາກອັນອາເມລິກາ. ຢູ່ລະ ຢູ່ອັນນະ ບ້ານອັນນະ ບ້ານສາຍັນພຸ້ນແຫຼະ ຄົນມາແຕ່ແຄນາດາ ມາແຕ່ອາເມລິກາຫຼາຍ. ໂອ້ ມາເປັນຄູ່ເປັນຄູ່ເນາະ. ເຂົາເຈົ້າກະສຽນລະມາ ຫວັງຊິມາຄີກບໍ່ໄດ້ແລ້ວ. ມື້ນີ້ພວກເຮົາກໍໄດ້ອອກມາສອງງານ ງານໜຶ່ງຢູ່ໃນວຽງ ແລ້ວກໍງານທີສອງກໍຢູ່ບ້ານເກີນ. ໄດ້ມາເຈີຫຼາຍຄົນເນາະ ມາຈາກຕ່າງປະເທດ. ເຮົາກໍຮູ້ສຶກວ່າ ໂອ້ ດີໃຈ ເພາະວ່າອັນນີ້ກໍຊິເປັນບ່ອນທີ່ພວກເຮົາມາ ອັນນ່າ ມາບ່ອນດຽວກັນເນາະ. ແມ່ນແລ້ວ. ເຮົາເຫັນກັນແລ້ວກໍດີໃຈ ເຫັນບໍ່? ເຮົາເຫັນຈຸເຮົາ ເຮົາດີໃຈ ເຫັນບໍ່? ເຮົາແລ່ນມາກອດໂລດ. ທາງເຮືອນເຮົານີ້ກຳລັງຊິປູກເບຕົງເດ້ນີ້ ນີ້ ໂຕນີ້ນີ້ ບ່ອນເຮົາຂີ່ຢູ່. ແມ່ນ. ຫຼັງກໍມາຊອກເອົາດິນຢູ່ພີ້ ຫຼືຊອກເອົາເມຍຢູ່ພີ້. ຂວາມືນີ້ເປັນໂຮງເລື່ອຍບ້ານເກີນໄດ້ນີ້ ໂຮງເລື່ອຍໃຫຍ່ທີ່ສຸດເລີຍນີ້. ໂອ້ ໂຮງເລື່ອຍໃຫຍ່ສຸດ. ແລ້ວກາຍໄປເປັນສວນສັດ. ໂອ້ ອັນນີ້ມັນສວນສັດຊະບໍ? ແມ່ນ ສວນສັດ ແຕ່ນີ້ເພິ່ນກໍຍົກຍ້າຍແລ້ວຕິ ຍ້າຍໄປຢູ່ບ່ອນອື່ນບໍ? ເອົ້າ ແມ່ນຊະບໍ ຕຸ້ຍ? ແມ່ນ. ສວນສັດມາຢູ່ຫຍັງນີ້? ສວນສັດບ້ານ ເກີນ ດຽວໄປທາງເມືອວຽງຈັນພຸ້ນ. ບໍ່ນະ ອັນນີ້ສວນສັດບ້ານເກີນ. ບັດນີ້ພວກເຮົາກໍຊິໄດ້ອອກໄປພັກຜ່ອນເນາະ. ໂອ້ ໂຮງງານຍັງບໍ່ໄດ້ເຊົາກັນງ່າຍໆເດ້. ເອີ ບໍ່ເປັນຫຍັງ ເຮັດຮອດທ່ຽງຄືນພຸ້ນເດ້. ສູ້ ໆ. ໂອ້ ໂອທີຕິເນາະ. ໂອ້ຍ ມີແຮງເອ ຕຸ້ຍເດ້ ມັນເຢັນ. ເອົາຂຶ້ນນີ້ຫວາ. ມື້ນີ້ກໍໄດ້ມານຳກັນສາມຄົນ ອ້າຍລັດໃຈດີກັບບ່າວຕຸ້ຍ Travel ໄດ້ອອກມາ ອັນນ່າ ງານຂຶ້ນເຮືອນໃໝ່ຂອງອ້າຍໃຫຍ່. ເອີ ໃຫຍ່ຈາກເຟຣສໂນ. ເອີ ເພິ່ນກໍມາຈາກເມືອງເຟຣສໂນ ເມືອງທີ່ເຮົາ ແຄລິຟໍເນຍ. ເຟຣສໂນ ແຄລິຟໍເນຍ ກໍຊິເປັນເມືອງພວກເຮົາ ເມືອງດຽວກັນ. ເມືອງດຽວກັນ. ເຄີຍສ້າງເຄີຍສາ. ປ້າ ເຫັນໜ້າກັນໂລດນະ. ເຮັດຄົນບ້ານດຽວກັນ. ເອີ ໄດ້ມາເຫັນໜ້າເຫັນຕາກັນກໍຮູ້ ເຫັນໜ້າດຽວກັນ ກໍຮູ້ໂລດ. ແລ່ນມາກອດໂລດໄດ້ ເຫັນບໍ່? ລາວເຫັນລາວດີໃຈ. ແມ່ນໆ. ລາວເຫັນຈຸເຮົາລາວດີໃຈ. ເອີ ໂອ້ຍ ຄົນມາຈາກ ອັນນີ້ແຫຼະ ຄົນທີ່ເຄີຍ ມາພຸ້ນ ຄົນທີ່ເຄີຍຮູ້ຈັກກັນເນາະ. ລາວມາເຫັນຢູ່ພີ້ ລາວແລ່ນກອດໂລດ. ໄດ້ມາເຫັນກັນຢູ່ປະເທດລາວ. ລາວມາຢາມລາວຫັ້ນນະ ດີໃຈ. ນະ ອັນນະ ງານນີ້ກະເໝາະສົມດີເນາະ ພວກເຮົາກະຮູ້ສຶກວ່າພູມໃຈທີ່ໄດ້ມາ. ມ່ວນຊື່ນຫຼາຍ. ເອີ ມ່ວນນະ ມ່ວນ ເພາະວ່າຈະໄປໃສມາໃສເນາະ ຢູ່ປະເທດລາວມ່ວນຫຼາຍ. ການຕ້ອນຮັບກໍເປັນຢ່າງດີ. ຕ້ອນຮັບບັກດີໆ ເຈົ້າເຫັນຕອນ ແມ່ນໆ ຕ້ອນຮັບດີ. ເມຍເພິ່ນ ລູກເພິ່ນ ຫຼານພັກນ້ອງ ລູກໃພ້ເພິ່ນ ມີແຕ່ຄົນນິໄສດີໂຈ້. ເອີ ແມ່ນ ຫານັ້ນຫານີ້ມາໃຫ້ເຮົາກິນ. ເອີ ວ່າມີແຕ່ຄົນນິໄສດີ. ມື້ໜ້າເພິ່ນກໍບອກ ກ່ອນຊິເມືອ ເມື່ອກີ້ເພິ່ນກໍບອກມາຢາມອີກແດ່ເດີ. ນະ ເພິ່ນກໍວາງແຜນຊິຢູ່ລາວນີ້ດົນເຕີບວ່າຊັ້ນ. ອັນລູກສາວເພິ່ນຫັ້ນວ່າຊິເອົາພາສປອດໄປເຊື່ອງວ່າຊັ້ນ. ໂອ້ ບໍ່ໃຫ້ເມືອ. ຊິເອົາພາສປອດພໍ່ກັບແມ່ໄປເຊື່ອງ. ບໍ່ຢາກໃຫ້ເມືອ ເຖົ້າແລ້ວວ່າ ຊັ້ນ. ເຂົາເຈົ້າເປັນຄົນພື້ນຖານຢູ່ບ້ານບໍ່ນີ້ຫວາ? ແມ່ນແຫຼະ. ໂອ້ ພື້ນຖານຢູ່ນີ້ແຫຼະ. ແຕ່ວ່າໃຫຍ່ໄປໄດ້ກັບເມຍເພິ່ນຢູ່ພຸ້ນນະ. ເມຍນີ້ເມຍຄົກເມຍເຄົ້າແມ່ນບໍ່?